ວັນວ່າງໆ ບໍ່ຈຳເປັນຕ້ອງຫາຄວາມໝາຍໄກຕົວ, ພຽງແຕ່ຢູ່ບ້ານງຽບໆ ເກັບຜັກໃນສວນ. ມື້ນີ້ຈະມາເກັບຜັກກາດຕີນໝີທີ່ມັນຍັງເຫຼືອຄ້າງໄວ້ ມາຄັ້ນສົ້ມ. ການຈະເລີນເຕີບໂຕຂອງພືດຜັກມັນເຮັດໃຫ້ເຮົາມີຄວາມອົດທົນລໍຖ້າ. ຄວາມລຽບງ່າຍສອນໃຫ້ເຮົາຮູ້ຈັກພໍ ແລະ ການແບ່ງປັນຜົນຜະລິດເລັກໆນ້ອຍໆໃຫ້ກັບເພື່ອນບ້ານ ສອນໃຫ້ເຮົາຮູ້ວ່າຄວາມສຸກທີ່ແທ້ຈິງເກີດຈາກການເຊື່ອມໂຍງກັນຂອງຜູ້ຄົນ. ຊີວິດທີ່ດີບໍ່ແມ່ນວ່າການລ່ຳລວຍສະເໝີໄປ, ແຕ່ຄືການຢູ່ກັບສິ່ງທີ່ມີຢ່າງເຂົ້າໃຈ ແລະ ໃຊ້ຊີວິດກົມກືນກັບທຳມະຊາດ, ເພາະທຸກຄົນລ້ວນແຕ່ເກີດມາເປັນພຽງອົງປະກອບເລັກໆນ້ອຍໆໃຫ້ກັບໂລກໃບນີ້. ການເຮັດສວນສອນໃຫ້ເຮົາຮູ້ຈັກອົດທົນ, ຮຽນຮູ້ການຢູ່ງຽບໆ. ເມັດພືດຜັກຕ້ອງໃຊ້ເວລາເຕີບໂຕເຊັ່ນດຽວກັນກັບຊີວິດທີ່ຕ້ອງຄ່ອຍໆກ້າວໄປ, ບໍ່ເລັ່ງລີບ, ບໍ່ຝືນ, ແຕ່ສະໝ່ຳສະເໝີ. ພືດຜັກເຮົາຢາກຫຍັງເຮົາກໍປູກອັນນັ້ນ. ນີ້ກໍຄືຕົ້ນຜັກເຄັວທີ່ເພາະມາໄດ້ສາມສີ່ເທື່ອແລ້ວ, ຫາກະຕິດ, ຫາກະໄດ້ເທື່ອນີ້ເທື່ອທີສາມ. ນີ້ແຫຼະຄືຄວາມສຸກລຽບງ່າຍຢູ່ບ້ານວັນເສົາວັນທິດວ່າງໆ.